ກັນເລີຍສຳລັບວິດີໂອຊຸດນີ້ເນາະ, ຕໍ່ຈາກວິດີໂອທີ່ແລ້ວທີ່ເຮົາໄດ້ແນະນຳວ່າເຮົາຈະເຮັດວິດີໂອແນະນຳປຸ່ມຕ່າງໆຂອງເຄື່ອງບັນທຶກເງິນສົດ ແລະ ການໃຊ້ງານ ການສ້າງລາຍການຂາຍເນາະ. ຄືວິດີໂອທີ່ແລ້ວທີ່ເຮົາໄດ້ແນະນຳວ່າກະແຈທັງໝົດມີຢູ່ສາມລູກເນາະ, ຄືກະແຈ S ກະແຈ Z ແລ້ວກະກະແຈ P. ກະແຈ S ສຳລັບພະນັກງານຂາຍ, ກະແຈ Z ແມ່ນສຳລັບເຈົ້າຂອງຮ້ານ, ກະແຈ P ແມ່ນສຳລັບໂປຣແກຣມເມີໃນການຕັ້ງຄ່າເຄື່ອງບັນທຶກເງິນສົດ. ຢູ່ໃນວິດີໂອນີ້ເຮົາຈະມາແນະນຳກ່ຽວກັບການສ້າງລາຍການຂາຍສິນຄ້າ ຫຼື ການບໍລິການ. ທ່ານຈະສັງເກດເຫັນຢູ່ບ່ອນສຽບກະແຈ ມັນຈະມີຢູ່ທັງໝົດຫ້າໂໝດເນາະ. ໂໝດທີໜຶ່ງກໍຄືຢູ່ຕຳແໜ່ງປິດ, ຕົວທີສອງຈະແມ່ນລົງທະບຽນການຂາຍ, ຕົວທີສາມແມ່ນ X ລາຍງານການເງິນຂອງພະນັກງານຂາຍ, ຕໍ່ມາແມ່ນ Z ລາຍງານການເງິນສຳລັບເຈົ້າຂອງຮ້ານ, ຕົວສຸດທ້າຍກໍຄື PRO ຫຼືວ່າໂປຣແກຣມເມີເນາະ ສຳລັບການຕັ້ງຄ່າເຄື່ອງບັນທຶກເງິນສົດ. ວິທີການສ້າງການຂາຍຂອງເຄື່ອງບັນທຶກເງິນສົດເນາະ, ພຽງແຕ່ທ່ານສຽບກະແຈເຂົ້າໄປແລ້ວໝູນໄປທີ່ຕຳແໜ່ງລົງທະບຽນການຂາຍ. ຢູ່ໜ້າຈໍຈະສະແດງໃຫ້ເຮົາເຫັນວ່າລະຫັດພະນັກງານ ຫຼືວ່າຜູ້ຄຸມວຽກ, ໝາຍເຖິງວ່າທ່ານຕ້ອງໃສ່ລະຫັດຂອງຕົວເອງເຂົ້າໄປ, ລະຫັດ ຫຼືວ່າ ID ຂອງຕົວເອງເນາະ. ສົມມຸດຄືຂອງຂ້າພະເຈົ້າທີ່ໄດ້ຕັ້ງໄວ້ແລ້ວແມ່ນ 6 ກົດ 6 ແລ້ວມາກົດເຄີກ. ໜ້າຈໍຈະບອກໃຫ້ໃສ່ລະຫັດຜ່ານ. ຢູ່ໃນນີ້ລະຫັດຜ່ານຂອງຂ້າພະເຈົ້າແມ່ນ 96 ໂຕເນາະ. ຫຼັງຈາກນັ້ນມາພິມຄຳວ່າ ແຄສ ລະບົບກໍຈະລັອກອິນເຂົ້າສູ່ລະບົບໃຫ້. ສຳລັບລະຫັດຜ່ານຂອງພະນັກງານແມ່ນທັງໝົດຈະມີຢູ່ຫົກຕົວເລກນະ. ເຄື່ອງບັນທຶກເງິນສົດລຸ້ນ SCRS G14 ເວີຊັນ 2 ມີຄຸນນະສົມບັດໃນການສ້າງການຂາຍໄດ້ສອງຮູບແບບ. ແບບທີໜຶ່ງກໍຄືຂາຍດ້ວຍໝວດໝູ່ສິນຄ້າທີ່ເຮົາກຳນົດໄວ້. ທີສອງຄືຂາຍຕາມລາຍການສິນຄ້າ, ຂາຍແບບລະອຽດວ່າສິນຄ້າຕົວໃດລາຄາເທົ່າໃດ ໂດຍໃຊ້ປຸ່ມ PLU. ສຳລັບເຄື່ອງບັນທຶກເງິນສົດໂຕນີ້ເນາະ, ເຮົາໄດ້ຕັ້ງຄ່າເພື່ອມາທົດລອງໃຫ້ເບິ່ງນີ້ ກໍຄືປຸ່ມນີ້ຈະແທນດ້ວຍສິ້ນໄໝຫຼາບ, ປຸ່ມນີ້ຈະແມ່ນສິ້ນໄໝມ້ອນ, ປຸ່ມນີ້ຈະແມ່ນສິ້ນໄໝມະນີກັດ. ທ່ານສາມາດເລືອກປຸ່ມໄດ້ວ່າເຮົາຊິຕັ້ງໝວດໝູ່ສິນຄ້າໃສ່ປຸ່ມໃດ ແລ້ວແຕ່ຕາມໃຈເນາະ. ກໍຄືຕົວຢ່າງຢູ່ນີ້ແມ່ນເຮົາໄດ້ຕັ້ງມາສາມປຸ່ມ ເພື່ອສະດວກໃນການນຳໃຊ້ເນາະ, ໃນການທົດລອງໃຫ້ເບິ່ງ. ວິທີການສ້າງການຂາຍສຳລັບຂາຍສິນຄ້າຕາມໝວດໝູ່. ອັນດັບທຳອິດ ພິມຈຳນວນເງິນຂອງລາຄາສິນຄ້າຕົວນັ້ນ. ຍົກຕົວຢ່າງວ່າ ສິ້ນໄໝຫຼາບລາຄາ 500,000 ກີບ, ທ່ານກໍພິມ 500,000 ກີບ ແລ້ວມາພິມໝວດໝູ່ສິ້ນໄໝຫຼາບ. ຈະສັງເກດເຫັນຢູ່ໜ້າຈໍ ຈະເຫັນສິ້ນໄໝຫຼາບ 500,000 ກີບ ພ້ອມທັງເຄື່ອງພິມໃບເກັບເງິນຈະພິມລາຍການອອກມາພ້ອມ. ຕົວຢ່າງທີສອງ ສົມມຸດວ່າລູກຄ້າຊື້ສິ້ນໄໝມ້ອນລາຄາ 800,000 ກີບ, ທ່ານກໍພິມ 800,000 ກີບ ແລ້ວມາກົດໝວດໝູ່ໄໝມ້ອນ. ຢູ່ໜ້າຈໍກໍຈະລຽງລຳດັບສິນຄ້າທີ່ເຮົາໄດ້ຂາຍໄປເນາະ. ຫຼັງຈາກນັ້ນ ຖ້າສົມມຸດວ່າລູກຄ້າວ່າ ໂອເຄ ຂ້ອຍເອົາແຕ່ສອງຜືນນີ້ແລ້ວ ຈະເກັບເງິນແບບໃດ? ເຮົາກໍພຽງແຕ່ມາກົດປຸ່ມ Subtotal ເພື່ອລວມເປັນຈຳນວນເງິນ. ລາຄາລວມໃນບ່ອນນີ້ແມ່ນໝາຍເຖິງລວມອາກອນມູນຄ່າເພີ່ມໄປແລ້ວ 10 ເປີເຊັນ ຈະເຫັນ 1,430,000 ກີບ. ໂອເຄ ເຮົາຈະຮັບເງິນແບບໃດ? ກໍລະນີຖ້າວ່າລູກຄ້າຈ່າຍເງິນມາ 1,500,000 ກີບ, ທ່ານກໍກົດ 1,500,000 ກີບ ຫຼັງຈາກທ່ານກົດປຸ່ມລວມເງິນແລ້ວ. ພິມ 1,500,000 ກີບ ແລ້ວມາກົດແຄສ ເພື່ອສັ່ງພິມໃບເກັບເງິນ. ແລ້ວທ່ານຈະສັງເກດເຫັນວ່າ ລີ້ນຊັກເກັບເງິນຈະເດ້ງອອກມາໃຫ້ເຮົາໃສ່ເງິນເຂົ້າໄປເນາະ. ຢູ່ໜ້າຈໍຈະສະແດງໃຫ້ເຫັນວ່າເງິນທອນຈຳນວນເທົ່າໃດ. ຢູ່ໃນນີ້ແມ່ນທອນ 70,000 ກີບ ພ້ອມທັງພິມໃບເກັບເງິນອອກມາ. ຮູບແບບຂອງໃບເກັບເງິນເນາະ ຈະເປັນແບບນີ້. ມາຕໍ່ກັນເລີຍເນາະ, ສຳລັບກໍລະນີທີ່ລູກຄ້າຊື້ສິນຄ້າໝວດໝູ່ດຽວກັນ ແຕ່ເປັນຈຳນວນຫຼາຍ, ເຮົາຈະຂາຍແນວໃດນະ? ເຮົາຈະໃຊ້ເຄື່ອງໝາຍຄູນ, ຄູນຈຳນວນ. ທ່ານສາມາດເຮັດໄດ້ສອງແບບນະ, ຄືຈະກົດຈຳນວນລາຄາກ່ອນ ແລ້ວຈຶ່ງມາກົດຄູນຈຳນວນກະໄດ້ ຫຼືວ່າຊິກົດຈຳນວນແລ້ວມາຄູນລາຄາກະໄດ້. ຍົກຕົວຢ່າງ, ຂ້າພະເຈົ້າຊື້ສິ້ນໄໝຫຼາກຫ້າຜືນ ໃນຈຳນວນ 500,000 ກີບ. ຂ້າພະເຈົ້າຈະກົດ 5 ແລ້ວມາຄູນໃຫ້ 500,000 ແລ້ວມາກົດໝວດໝູ່. ດ້ານໜ້າຈໍຈະເຫັນ 5 ຄູນໃຫ້ 500,000 ເທົ່າກັບ 2,500,000 ນະ. ຫຼັງຈາກນັ້ນກໍໃຊ້ການຂາຍປົກກະຕິເນາະ, ກົດລວມ ແລ້ວກົດຈຳນວນເງິນທີ່ໄດ້ຮັບ, ສົມມຸດ 2,800,000 ກົດແຄສ ກໍຈະອອກເປັນເງິນທອນ. ຕໍ່ມານະ ເຮົາຈະມາແນະນຳການຂາຍໂດຍໃຊ້ PLU. ຄວາມສາມາດຂອງ PLU ແມ່ນຫຍັງນະ? PLU ແມ່ນເຮົາໃຊ້ສຳລັບຂາຍສິນຄ້າແບບລະອຽດແຕ່ລະລາຍການນະ. ສຳລັບການຕັ້ງຄ່າ ຫຼືວ່າໃຜທີ່ສົນໃຈໂໝດນີ້ເນາະ, ເຮົາຈະມີຄອສສອນໃຫ້ພິເສດ, ແຕ່ວ່າໃນມື້ນີ້ເຮົາຍົກຕົວຢ່າງ ຄືເຮົາໄດ້ຕັ້ງຄ່າມາສຳລັບທົດລອງນີ້ ກໍຄືເຮົາສາມາດຕັ້ງກຸ່ມ 1 ຮອດ 4,000 ລາຍການ ສາມາດຕັ້ງຄ່າໄດ້ ໂດຍການກົດ 1 ໝາຍເຖິງຫຍັງ, 2 ໝາຍເຖິງຫຍັງ ຖ້າວ່າເຮົາຕັ້ງໃນຈຳນວນຫຼາຍ. ແຕ່ໃນມື້ນີ້ເຮົາສາທິດ ເຮົາຈະຕັ້ງພຽງແຕ່ສອງກຸ່ມ ຄື 1 ເຮົາຕັ້ງໄວ້ແມ່ນຜືນສິ້ນໄໝຫຼາບ, 2 ແມ່ນຕີນສິ້ນໄໝຫຼາບ. ວິທີການຂາຍສຳລັບ PLU ໂຕນີ້ຈະເປັນການຂາຍແບບໄວເນາະ, ເພາະວ່າລາຄາເຮົາຕັ້ງໄວ້ແລ້ວ, ສິນຄ້າເຮົາຕັ້ງໄວ້ແລ້ວ, ພຽງແຕ່ກົດຕົວເລກລະຫັດ ແລະ ກົດ PLU ກໍສາມາດສ້າງລາຍການຂາຍໄດ້ເລີຍ. ເຮົາບໍ່ຈຳເປັນຕ້ອງມາກົດຈຳນວນລາຄາທຸກຄັ້ງ ຄືກັນກັບການຂາຍແບບໝວດໝູ່. ຕົວຢ່າງເລີຍເນາະ, ສົມມຸດວ່າລູກຄ້າຊື້ສິ້ນໄໝຫຼາບ, ເຮົາກໍກົດ 1 ແລ້ວກົດ PLU. ຢູ່ໜ້າຈໍຈະສະແດງເຫັນວ່າສິ້ນໄໝຫຼາບ 350,000 ກໍຄືເຮົາບໍ່ຈຳເປັນຕ້ອງກົດລາຄາໃສ່ລະນະ. ຕົວຢ່າງ 2 ຜືນສິ້ນໄໝຫຼາບ, ກົດ 2 ແລ້ວມາກົດ PLU ຈະໂຊຂຶ້ນຢູ່ດ້ານໜ້າຈໍເລີຍເນາະ. ຫຼັງຈາກນັ້ນ ວິທີການເກັບເງິນກໍເຮັດຄືກັນເນາະ. ສົມມຸດລູກຄ້າ ໂອເຄ ຊື້ສອງຢ່າງ ເຂົາພໍແລ້ວເນາະ, ເຮົາຈະມາກົດປຸ່ມ Subtotal ເພື່ອລວມເງິນ. ໃນລາຄາສ່ຳນີ້ນີ້ 660,000 ນີ້ໝາຍເຖິງລວມອາກອນມູນຄ່າເພີ່ມ 10% ໄປແລ້ວເນາະ. ສົມມຸດ 660,000 ກີບ ລູກຄ້າຈ່າຍມາ 700,000 ເຮົາກໍພິມ 700,000 ແລ້ວມາກົດປຸ່ມແຄສ ອິນສັກກໍຈະເດ້ງອອກ ພ້ອມທັງໜ້າຈໍຈະສະແດງໃຫ້ເຫັນເຖິງເງິນທອນຈຳນວນ 40,000 ກີບ. ແລ້ວຮູບແບບບິນໃບເກັບເງິນ ກໍຈະອອກມາຄືກັນກັບຮູບແບບກ່ອນ ຫຼືວ່າຮູບແບບທີ່ຂາຍດ້ວຍໝວດໝູ່ນະ. ກໍລະນີທີ່ໃຊ້ກັບ PLU ກໍໄດ້ຄືກັນເນາະ ກັບເຄື່ອງໝາຍຄູນ. ສົມມຸດ ສົມມຸດຕົວຢ່າງ ລູກຄ້າຊື້ຜືນສິ້ນໄໝຈຳນວນຫ້າຜືນນະ, ທ່ານກໍກົດຈຳນວນ ແລ້ວມາກົດຄູນ ແລ້ວມາກົດລະຫັດຂອງສິນຄ້າ ໄປກົດ PLU. ຕົວຢ່າງ ຊື້ສິ້ນໄໝຫ້າຜືນ ກົດ 5 ຄູນໃຫ້ສິ້ນໄໝ ລະຫັດມັນແມ່ນ 1 ເນາະ ທີ່ທາງພວກເຮົາໄດ້ຕັ້ງໄວ້ເນາະ, ຕັ້ງໄວ້ແລ້ວເພື່ອທົດລອງ. ກົດ 1 ແລ້ວມາກົດ PLU. ດ້ານໜ້າຈໍກໍຈະເຫັນເລີຍ 5 ຄູນໃຫ້ 350,000. 350,000 ນີ້ເປັນລາຄາທີ່ພວກເຮົາຕັ້ງຂຶ້ນມາສົມມຸດເນາະ. ຫຼັງຈາກນັ້ນກໍກົດລວມເງິນແລ້ວຮັບເງິນ ສົມມຸດ 2 ລ້ານ ກົດແຄສ ກໍຈະຄືກັນກັບການຂາຍທົ່ວໄປ. ທີ່ຜ່ານມາກໍເປັນການນຳສະເໜີການສ້າງລາຍການຂາຍແບບໝວດໝູ່ສິນຄ້າ ແລະ ການສ້າງລາຍການຂາຍແບບສິນຄ້າລະອຽດ. ໃນວິດີໂອຕໍ່ໄປເຮົາຈະມາແນະນຳວິທີການຊຳລະເງິນຂອງເຄື່ອງບັນທຶກເງິນສົດ, ບໍ່ວ່າຈະເປັນການຊຳລະເງິນດ້ວຍເງິນກີບ, ເງິນບາດ, ເງິນໂດລາ ຫຼື ການຊຳລະເງິນດ້ວຍບັດຕ່າງໆ. ຂໍຂອບໃຈທຸກທ່ານທີ່ຮັບຟັງວິດີໂອເນາະ ການສ້າງລາຍການຂາຍຂອງພວກເຮົາເນາະ. ຫວັງວ່າທ່ານຈະຕິດຕາມວິດີໂອຂອງເຮົາໃນວິດີໂອຖັດໄປ. ຂໍຂອບໃຈ.